ຮອງນາຍົກລັດຖະມົນຕີ ຮ່ວມພິທີລົງນາມສົນທິສັນຍາວ່າດ້ວຍການສ້າງຕັ້ງອົງການໄກ່ເກ່ຍຂໍ້ຂັດແຍ່ງສາກົນ. ວັນທີ 30 ພຶດສະພາ 2025 ຜ່ານມາ, ທ່ານ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ເດີນທາງໄປເຂົ້າຮ່ວມພິທີລົງນາມສົນທິສັນຍາວ່າດ້ວຍການສ້າງຕັ້ງອົງການໄກ່ເກ່ຍຂໍ້ຂັດແຍ່ງສາກົນ ທີ່ເຂດປົກຄອງພິເສດຮົງກົງ ສປ ຈີນ ຕາມການເຊື້ອເຊີນຂອງທ່ານ ຫວັງ ອີ້ ກຳມະການກົມການເມືອງສູນກາງພັກຄອມມູນິດຈີນ, ລັດຖະມົນຕີກະຊວງການຕ່າງປະເທດແຫ່ງ ສປ ຈີນ ແລະ ໄດ້ຕາງໜ້າໃຫ້ລັດຖະບານແຫ່ງ ສປປ ລາວ ລົງນາມໃນສົນທິສັນຍາດັ່ງກ່າວຮ່ວມກັບ 32 ປະເທດ. ນອກນີ້ ຍັງມີຫຼາຍກວ່າ 80 ປະເທດ ແລະ 20 ອົງການຈັດຕັ້ງຂອງພາກພື້ນ ແລະ ສາກົນ ໄດ້ເຂົ້າມາຮ່ວມສັງເກດການພິທີລົງນາມສົນທິສັນຍາດັ່ງກ່າວ. ພາຍຫຼັງພິທີລົງນາມ, ປະເທດເຈົ້າພາບຈະສືບຕໍ່ເປີດຮັບການລົງນາມຂອງປະເທດ ແລະ ອົງການຈັດຕັ້ງສາກົນທີ່ມີຄວາມສົນໃຈເຂົ້າຮ່ວມ ແລະ ຊຸກຍູ້ໃຫ້ບັນດາປະເທດເຂົ້າຮ່ວມລົງນາມ ພິຈາລະນາໃຫ້ສັດຕະຍາບັນໂດຍໄວ ເພື່ອໃຫ້ສາມາດນຳໄປຈັດຕັ້ງປະຕິບັດໄດ້ຕາມຈຸດປະສົງຂອງສົນທິສັນຍາດັ່ງກ່າວ. ການສ້າງຕັ້ງອົງການ IOMED ເປັນຂໍ້ລິເລີ່ມຂອງ ສປ ຈີນ ທີ່ເປັນປະເທດເພື່ອນມິດຍຸດທະສາດ ແລະ ຄູ່ຮ່ວມຊະຕາກຳຂອງ ສປປ ລາວ. ການລົງນາມໃນສົນທິສັນຍາດັ່ງກ່າວ ແມ່ນສອດຄ່ອງກັບນະໂຍບາຍຂອງພັກລັດ ແລະ ຫຼັກການພື້ນຖານຂອງກົດໝາຍຂອງ ສປປ ລາວ, ໂດຍສະເພາະການແກ້ໄຂຂໍ້ຂັດແຍ່ງສາກົນ ຫຼື ຂໍ້ຂັດແຍ່ງພາກທຸລະກິດການຄ້າ ແມ່ນຈະຕ້ອງໃຫ້ຄວາມສຳຄັນແກ່ການໄກ່ເກ່ຍ ກ່ອນນຳຂຶ້ນອະນຸຍາດໂຕຕຸລາການ ຫຼື ສານສາກົນ. ຈຸດປະສົງຂອງ IOMED ແມ່ນເພື່ອສົ່ງເສີມ ແລະ ອຳນວຍຄວາມສະດວກໃນການແກ້ໄຂຂໍ້ຂັດແຍ່ງສາກົນໂດຍສັນຕິວິທີ ໂດຍຜ່ານການໄກ່ເກ່ຍ ເພື່ອສົ່ງເສີມການພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງລັດ, ເຊິ່ງຈະເປັນທາງເລືອກທີ່ສຳຄັນສຳລັບການແກ້ໄຂຂໍ້ຂັດແຍ່ງສາກົນ, ໂດຍສະເພາະຂໍ້ຂັດແຍ່ງທາງດ້ານທຸລະກິດການຄ້າລະຫວ່າງລັດດ້ວຍກັນ ຫຼື ລະຫວ່າງບຸກຄົນ, ນິຕິບຸກຄົນຂອງປະເທດໜຶ່ງກັບລັດຖະບານຕ່າງປະເທດ ຫຼື ລະຫວ່າງບຸກຄົນ, ນິຕິບຸກຄົນຂອງສອງປະເທດ. ພາຍຫຼັງລົງນາມແລ້ວ, ພາກສ່ວນກ່ຽວຂ້ອງຈະໄດ້ສືບຕໍ່ສົມທົບກັນປຶກສາຫາລື ແລະ ດຳເນີນການຕາມຂັ້ນຕອນທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍສົນທິສັນຍາ ແລະ ສັນຍາສາກົນປີ 2017 ເພື່ອສະເໜີການໃຫ້ສັດຕະຍາບັນໂດຍສະພາແຫ່ງຊາດ ແລະ ການກະກຽມຄວາມພ້ອມດ້ານນິຕິກຳ, ບຸກຄະລາກອນ ແລະ ອື່ນໆ ໃນການຈັດຕັ້ງປະຕິບັດພາຍຫຼັງການໃຫ້ສັດຕະຍາບັນໃນອະນາຄົດ.